ທີ່ດ່ານສາກົນບໍ່ເຕັນ ສປປ ລາວ, ບໍ່ຫານ ສປ ຈີນ ໄດ້ມີພິທີມອບຮັບຜູ້ຖືກຫາສັນຊາດຈີນ ທີ່ກະທຳຜິດທາງກົດໝາຍຈຳນວນ 26 ຄົນ ລະຫວ່າງກອງບັນຊາການ ປກສ ແຂວງບໍ່ແກ້ວ ສປປ ລາວ ແລະ ເຈົ້າໜ້າທີ່ວິຊາສະເພາະຈາກ ສປ ຈີນ ເພື່ອນຳສົ່ງຕົວໄປດຳເນີນຄະດີຕາມຂັ້ນຕອນກົດໝາຍ. ຕາງໜ້າຝ່າຍລາວ ມີທ່ານພັນໂທ ມະນີວັນ ອຸ່ນແກ້ວສັກ ຮອງຫົວໜ້າພະແນກຕຳຫຼວດກວດຄົນເຂົ້າອອກເມືອງ ຕມ ກອງບັນຊາການ ປກສ ແຂວງບໍ່ແກ້ວ, ທ່ານພັນຕີ ສີສະຫວາດ ໄຊຍະແສງ ຮອງຫົວໜ້າພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ພ້ອມດ້ວຍຄະນະ ແລະ ເຈົ້າໜ້າທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ຜູ້ຖືກຫາສັນຊາດຈີນທີ່ຖືກສົ່ງຕົວຄືນໃນຄັ້ງນີ້ ມີທັງໝົດ 26 ຄົນ, ໃນນັ້ນມີຜູ້ຖືກຫາຄະດີສໍ້ໂກງຊັບທາງໂທລະຄົມ ແກັງຄອລເຊັນເຕີ ຈຳນວນ 18 ຄົນ, ຜູ້ຖືກຫາຂໍ້ຫາເຂົ້າເມືອງຜິດກົດໝາຍຈຳນວນແປດຄົນ. ການມອບຮັບຜູ້ຖືກຫາໃນຄັ້ງນີ້ ແມ່ນປະຕິບັດຕາມທິດຊີ້ນຳຂອງຂັ້ນເທິງ, ກໍຄືການຮ່ວມມືລະຫວ່າງເຈົ້າໜ້າທີ່ຄວາມສະຫງົບຂອງ ສປປ ລາວ ແລະ ສປ ຈີນ ໃນການສະກັດກັ້ນ ແລະ ຕ້ານອາຊະຍາກຳຂ້າມຊາດ, ໂດຍສະເພາະແມ່ນບັນຫາການສໍ້ໂກງທາງລະບົບໂທລະຄົມ ແລະ ການລັກລອບເຂົ້າເມືອງໂດຍບໍ່ຖືກຕ້ອງ ທີ່ສ້າງຄວາມບໍ່ສະຫງົບໃຫ້ແກ່ສັງຄົມ. ທາງເຈົ້າໜ້າທີ່ວິຊາສະເພາະທັງສອງຝ່າຍລາວ-ຈີນ ໄດ້ຮ່ວມກັນກວດກາຈຳນວນພົນ, ເອກະສານທີ່ກ່ຽວຂ້ອງຢ່າງລະອຽດ, ພ້ອມທັງໄດ້ຮ່ວມກັນລົງນາມໃນບົດບັນທຶກມອບຮັບຢ່າງເປັນທາງການ. ຈາກນັ້ນ, ເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ໄດ້ມອບຕົວຜູ້ຖືກຫາທັງໝົດໃຫ້ຝ່າຍ ສປ ຈີນ ເພື່ອນຳກັບໄປດຳເນີນຄະດີ ແລະ ລົງໂທດຕາມລະບຽບກົດໝາຍຂອງ ສປ ຈີນ ຕໍ່ໄປ.